10, 9, 8, 7, 6, 5, 4, 3, 2, 1, 0. ສະບາຍດີບັນດາທ່ານນັກສອບເສັງການຂັບຂີ່ທຸກທ່ານ. ຕໍ່ໄປນີ້ຈະເປັນການນຳສະເໜີຮູບແບບເສັ້ນທາງສະໜາມສອບເສັງ, ຊຶ່ງມີທັງໝົດ 10 ຈຸດດັ່ງຕໍ່ໄປນີ້. ຈຸດ C1 ການກຽມພ້ອມກ່ອນເຄື່ອນລົດອອກ. ຈຸດ C2 ການຢຸດລົດໃຫ້ຢູ່ທາງໜ້າເສັ້ນຢຸດ. ຈຸດ C3 ການຢຸດລົດ ແລະ ເຄື່ອນລົດອອກເທິງທາງເນີນ ຫຼື ຄ້ອຍສູງຊັນ. ຈຸດ C4 ການຂັບລົດເຂົ້າທາງຄົດລ້ຽວ ຮູບຕົວ Z. ຈຸດ C5 ການຂັບລົດເຂົ້າທາງໂຄ້ງ ຮູບຕົວ S. ຈຸດ C6 ການຂັບລົດຖອຍຫຼັງເຂົ້າຈອດຂະໜານກັບຂອບທາງ ຮູບຕົວ C. ຈຸດ C7 ການຂັບລົດເຂົ້າຫາເສັ້ນຢຸດລະບົບໄຟອຳນາດ. ຈຸດ C8 ການຂັບຂີ່ຖອຍຫຼັງເຂົ້າມຸມ 90 ອົງສາ ຮູບຕົວ T. ຈຸດ C9 ການຂັບລົດເຂົ້າຈອດທຽບຂອບທາງ. ຈຸດ C10 ການຂັບລົດເຂົ້າຈອດຈຸດສິ້ນສຸດການສອບເສັງ. ເຊິ່ງໃນການສອບເສັງແຕ່ລະດ່ານໃຫ້ໃຊ້ເວລາບໍ່ເກີນ 2 ນາທີ. ກໍລະນີເກີນຈະຖືກຕັດ 5 ຄະແນນທຸກໆນາທີ ແລະ ຕ້ອງບໍ່ໃຫ້ຈັກລົດມອດເດັດຂາດ. ການກຽມໂຕໃຫ້ພ້ອມກ່ອນເຄື່ອນລົດອອກ. ກວດກາຕຳແໜ່ງເກຍໃຫ້ຢູ່ຕຳແໜ່ງວ່າງ, ພ້ອມທັງໃສ່ສາຍຮັດນິລະໄພໃຫ້ຮຽບຮ້ອຍ. ໃຫ້ນັກສອບເສັງປັບເບາະນັ່ງ, ປັບແວ່ນດ້ານຂ້າງ ແລະ ແວ່ນຫຼັງໃຫ້ເໝາະສົມ. ເມື່ອພ້ອມແລ້ວກໍໃຫ້ຕິດຈັກລົດ, ປົດເບກມືກ່ອນເຄື່ອນລົດອອກ. ຈຸດ C1 ການກຽມພ້ອມກ່ອນເຄື່ອນລົດອອກ. ຈາກຈຸດເລີ່ມຕົ້ນ ໃຫ້ເປີດໄຟສັນຍານລ້ຽວຊ້າຍກ່ອນລົດອອກຈຸດເລີ່ມຕົ້ນ 3 ວິນາທີ ແລະ ຄ່ອຍເຄື່ອນລົດອອກ. ຈຸດ C2 ການຢຸດລົດໃຫ້ຢູ່ທາງໜ້າເສັ້ນຢຸດ. ໃຫ້ເປີດໄຟສັນຍານລ້ຽວຂວາກ່ອນລົດເຂົ້າຈຸດ 3 ວິນາທີ. ໃຫ້ຫົວລົດຢູ່ຫ່າງຈາກເສັ້ນຢຸດບໍ່ເກີນ 1 ແມັດ. ຢຸດລົດໃຫ້ຢູ່ກັບທີ່ຢ່າງໜ້ອຍ 3 ວິນາທີ. ຈາກນັ້ນເປີດໄຟສັນຍານລ້ຽວຂວາກ່ອນເຄື່ອນລົດອອກ 3 ວິນາທີ ແລະ ໃຫ້ປິດໄຟສັນຍານລ້ຽວຂວາຫຼັງຈາກລົດເຄື່ອນອອກ 3 ວິນາທີ. ຈຸດ C3 ການຢຸດລົດ ແລະ ເຄື່ອນລົດອອກເທິງທາງເນີນ ຫຼື ຄ້ອຍສູງຊັນ. ໃຫ້ນັກສອບເສັງຂັບມາຢຸດຢູ່ບ່ອນເສັ້ນທີ່ກຳນົດໄວ້ ຫ່າງຈາກເສັ້ນບໍ່ເກີນ 1 ແມັດ. ກໍລະນີຢຽບເສັ້ນ ຫຼື ຫ່າງຈາກເສັ້ນເກີນ 1 ແມັດ ຈະຖືກຕັດ 10 ຄະແນນ. ຈາກນັ້ນໃຫ້ດຶງເບກມືຂຶ້ນເພື່ອໃຫ້ລົດຢຸດ 5 ວິນາທີ, ບໍ່ໃຫ້ລົດຖອຍ, ເກຍໃຫ້ຢູ່ໃນຕຳແໜ່ງວ່າງ. ໃຫ້ເຂົ້າເກຍ ແລະ ປົດເບກມື ຄ່ອຍເຄື່ອນລົດອອກ ໂດຍບໍ່ໃຫ້ລົດໄຫຼລົງຄ້ອຍເກີນ 30 ຊັງຕີແມັດ. ຖ້າລົດໄຫຼກາຍເສັ້ນທີ່ກຳນົດໄວ້ຈະຖືກຕັດ 35 ຄະແນນ. ຈຸດ 4.4 ການຂັບລົດເຂົ້າທາງຄົດລ້ຽວ ຮູບໂຕ Z. ໃຫ້ເປີດໄຟສັນຍານລ້ຽວຊ້າຍກ່ອນເຂົ້າຈອດ 3 ວິນາທີ. ໃຫ້ຂັບລົດເຂົ້າໄປຕາມທາງທີ່ກຳນົດໄວ້ ໂດຍບໍ່ໃຫ້ຢຽບເສັ້ນຂອບທາງ, ດາດຂອບທາງ ແລະ ຂຶ້ນຂອບທາງເດັດຂາດ. ຈາກນັ້ນໃຫ້ເປີດໄຟສັນຍານລ້ຽວຂວາກ່ອນອອກຈາກຈຸດ 3 ວິນາທີ. ຈຸດ 4.5 ການຂັບລົດເຂົ້າທາງໂຄ້ງ ຮູບຕົວ S. ໃຫ້ເປີດໄຟສັນຍານລ້ຽວຊ້າຍກ່ອນເຂົ້າຈຸດ 3 ວິນາທີ. ໃຫ້ຂັບລົດໄປຕາມທາງທີ່ກຳນົດໄວ້ ໂດຍບໍ່ໃຫ້ຢຽບເສັ້ນຂອບທາງ, ດາດຂອບທາງ ແລະ ຂຶ້ນຂອບທາງເດັດຂາດ. ຈາກນັ້ນໃຫ້ເປີດໄຟສັນຍານລ້ຽວຂວາກ່ອນອອກຈາກຈຸດ 3 ວິນາທີ. ຈຸດ 4.6 ການຂັບລົດຖອຍຫຼັງເຂົ້າຈອດຂະໜານກັບຂອບທາງ ຮູບຕົວ C. ໃຫ້ເປີດໄຟສັນຍານລ້ຽວຂວາກ່ອນເຂົ້າຈຸດ 3 ວິນາທີ ແລະ ກຳນົດໃຫ້ຂັບລົດຖອຍຫຼັງເຂົ້າ. ຖ້ານັກສອບເສັງບໍ່ຂັບລົດເຂົ້າທ່າບັງຄັບທີ່ກຳນົດໄວ້ນີ້ ຈະຖືກຕັດ 35 ຄະແນນ. ໃຫ້ຂັບລົດເຄື່ອນໄປທາງໜ້າ ແລະ ຖອຍຫຼັງເຂົ້າ ໂດຍບໍ່ໃຫ້ລໍ້ໜ້າຂວາ, ລໍ້ຫຼັງຂວາດາດຂອບທາງ ແລະ ໃຫ້ລໍ້ໜ້າຂວາ, ລໍ້ຫຼັງຂວາ ຢຽບເສັ້ນທີ່ກຳນົດໄວ້ ແລະ ດຶງເບກມືເພື່ອໃຫ້ລົດຢຸດ 5 ວິນາທີ. ກໍລະນີລໍ້ໜ້າຂວາ, ລໍ້ຫຼັງຂວາບໍ່ເຖິງເສັ້ນທີ່ກຳນົດໄວ້ ຈະຖືກຕັດ 15 ຄະແນນ. ໃຫ້ເປີດໄຟລ້ຽວຊ້າຍກ່ອນເຄື່ອນລົດອອກ 3 ວິນາທີ. ຈຸດ 4.7 ການຂັບລົດເຂົ້າຫາເສັ້ນຢຸດລະບົບໄຟອຳນາດ. ຖ້າວ່າພົບທາງແຍກ, ບໍ່ວ່າຊິເປັນທາງແຍກລະບົບໄຟອຳນາດ ຫຼື ທາງຄົນຍ່າງ ແລະ ປ້າຍຈະລາຈອນອື່ນໆກໍຕາມ, ໃຫ້ຢຸດລົດ ໂດຍບໍ່ໃຫ້ຫົວລົດຢຽບເສັ້ນ ຫຼື ຫ່າງຈາກເສັ້ນບໍ່ເກີນ 1 ແມັດ. ເມື່ອນັກສອບເສັງເຫັນສັນຍານໄຟຂຽວແລ້ວ, ໃຫ້ເປີດໄຟສັນຍານລ້ຽວຊ້າຍ, ເຄື່ອນລົດອອກພາຍໃນເວລາ 3 ວິນາທີ. ຫາກນັກສອບເສັງລະເມີດໄຟອຳນາດ ຈະຖືກຕັດ 35 ຄະແນນ. ຈຸດ 4.8 ການຂັບຂີ່ຖອຍຫຼັງເຂົ້າມຸມ 90 ອົງສາ ຮູບຕົວເຕ. ໃຫ້ເປີດໄຟສັນຍານລ້ຽວຂວາກ່ອນເຂົ້າຈຸດ 3 ວິນາທີ. ຂັບລົດໄປຕາມຮູບທີ່ກຳນົດໄວ້ ໂດຍເຄື່ອນລົດໄປທາງໜ້າ, ບໍ່ໃຫ້ລໍ້ໜ້າລໍ້ຫຼັງລົດຕຳຂອບທາງ. ຖອຍຫຼັງເຂົ້າຈອດ ໂດຍໃຫ້ລໍ້ຫຼັງຊ້າຍ ແລະ ລໍ້ຫຼັງຂວາ ຢຽບເສັ້ນທີ່ກຳນົດໄວ້ ແລະ ຢຸດຢ່າງໜ້ອຍ 5 ວິນາທີ. ກໍລະນີຖອຍຫຼັງເຂົ້າຈອດ, ລໍ້ຫຼັງຊ້າຍ ຫຼື ລໍ້ຫຼັງຂວາ ຢຽບເສັ້ນທີ່ກຳນົດໄວ້ພຽງລໍ້ດຽວ ຫຼື ຈອດກາຍເສັ້ນ ຈະຖືກຕັດ 5 ຄະແນນ. ຖ້າລໍ້ຫຼັງຊ້າຍ ແລະ ຫຼັງຂວາ ຈອດບໍ່ເຖິງເສັ້ນທີ່ກຳນົດໄວ້ ແລະ ເຄື່ອນລົດອອກໄປກ່ອນ ຈະຖືກຕັດ 15 ຄະແນນ. ໃຫ້ເປີດໄຟສັນຍານລ້ຽວຂວາກ່ອນເຄື່ອນລົດອອກ 3 ວິນາທີ. ຈຸດຊີ້ເກົ້າ ການຂັບລົດເຂົ້າຈອດທຽບຂອບທາງ. ໃຫ້ເປີດໄຟສັນຍານລ້ຽວຂວາ ກ່ອນທີ່ຈະເຂົ້າຈອດໃນບ່ອນທີ່ກຳນົດໄວ້ 3 ວິນາທີ. ຢຸດລົດໃຫ້ຂະໜານກັບເສັ້ນຂອບທາງໃນໄລຍະ 30 ຊັງຕີແມັດ ແລະ ໃຫ້ຫົວລົດຫ່າງຈາກເສັ້ນຢຸດບໍ່ເກີນ 1 ແມັດ. ໃຫ້ດຶງເບກມືເພື່ອໃຫ້ລົດຢຸດ 5 ວິນາທີ. ຈຸດຊີ້ 10 ການຂັບລົດເຂົ້າຈອດຈຸດສິ້ນສຸດການສອບເສັງ. ໃຫ້ເປີດໄຟສັນຍານລ້ຽວຂວາ ກ່ອນເຂົ້າຈອດບ່ອນທີ່ກຳນົດໄວ້ 3 ວິນາທີ. ໃຫ້ຫົວລົດຢູ່ຫ່າງເສັ້ນຢຸດບໍ່ເກີນ 1 ແມັດ. ຖ້າເຂົ້າໄປຈອດແລ້ວ ກໍໃຫ້ໃສ່ເກຍວ່າງ, ດຶງເບກມື, ປັບລໍ້ລົດໃຫ້ທ່ຽງ, ປິດໄຟສັນຍານລ້ຽວ ແລະ ມອດຈັກລົດ. ເມື່ອເຫັນວ່າສຳເລັດແລ້ວ, ສຸດທ້າຍໃຫ້ປົດສາຍຮັດນິລະໄພ.